ມາພີ່ນ້ອງເອີຍ ກໍມາຢູ່ທີ່ເຮືອນນ້ອງບຸດສະບາຄືເກົ່າເນາະພີ່ນ້ອງເນາະ. ແຕ່ວ່າຊິແອ້ມແລ້ວມື້ນີ້ ແຕ່ວ່າເອົາຝາກະຕີຂ້າງໜຶ່ງກ່ອນພີ່ນ້ອງເອີຍ. ຈະເອົາຂ້າງໜຶ່ງກ່ອນເນາະພີ່ນ້ອງເນາະ. ຫັນໜ້າຫັນຕາມາທາງນີ້ເນາະພີ່ນ້ອງເນາະ. ກ່ອນອື່ນໝົດກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ Channel ເນາະ. ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ມາສືບຕໍ່ທີ່ເຮືອນນ້ອງບຸດສະບາຄືເກົ່າເນາະພີ່ນ້ອງເນາະ. ມື້ນີ້ກະແອ້ມແຜ່ນລຽບພີ່ນ້ອງ ແອ້ມແຜ່ນລຽບ ແຕ່ວ່າເອົາອອກຝາກະຕີເກົ່າ ແລ້ວກະຊິໃສ່ແຜ່ນລຽບເນາະພີ່ນ້ອງເນາະ. ກະມານຳກັນກັບບ່າວຊາຍ ແລ້ວກະບ່າວປອງ ສາມຄົນມາມື້ນີ້ພີ່ນ້ອງເອີຍ. ໄປພີ່ນ້ອງໄປເບິ່ງນຳກັນ ຂຶ້ນໄປພີ່ນ້ອງ. ໂອ້ ຊື້ໄມ້ມາໃໝ່ບໍ່ນີ້? ສະບາຍດີເດີ. ສະບາຍດີ. ສະບາຍດີທ່ານປອງ. ສະບາຍດີເດີພໍ່. ສະບາຍດີ. ເອົາມາແລ້ວ. ໂອ້ຍ ຂ້າມາທາງນີ້ຢູ່ ມ້າງອອກຮຽບຮ້ອຍແລ້ວພີ່ນ້ອງເອີຍ. ນີ້ໆ ອັນນັ້ນ ນ້ອງປອງໝົດລະ ມີແຕ່ຊິໃສ່ແຜ່ນລຽບ ແຕ່ວ່າ ຕໍ່ຕະປູເລີຍ ໃສ່ຕະປູ. ພາຍໃນນ້ອງເພິ່ນມີພີ່ນ້ອງມາຊ່ອຍຫຼາຍພີ່ນ້ອງ. ສະບາຍດີເດີບ່າວຊາຍ. ມາ ຢູ່ນີ້ບໍ່? ຢູ່ນີ້ບໍ່? ຕົງໃດ? ຫ້ອງອອກ ຈັ່ງຊິເຫັນໜ້າ ກໍບອກ ດຽວຫ້ອງອອກ. ນ້ອງເພິ່ນກໍມ້ຽນເຄື່ອງເລີຍນີ້ເນາະ. ສະບາຍດີເດີ. ໂດຍ ສະບາຍດີເດີ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ FC ແລ້ວກະສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ໂດຍ ເຮັດສັງນີ້? ມ້ຽນເຄື່ອງ. ໂດຍ ມ້ຽນເຄື່ອງ. ເນາະ ຍາກເນາະພີ່ນ້ອງ ເຄື່ອງມັນ ຫ້ອງມັນແຄບເນາະ. ເອົາປຽກມາເລັງເລີຍ. ຫຼືວ່າມ້າງນຳ ຍ້າຍໄປນຳພີ່ນ້ອງ ເຮັດໄປນຳ. ບ່າວຊາຍເພິ່ນວ່າ ຄ່ອຍຕອກໄດ໋. ລົງມືທຳອັນນີ້ ສາກຕົວນີ້ໄດ້ບໍ່ເນາະ? ໄດ້ກັນເດ້. ສັງກະສີນະ. ໃສ່ຢູ່ໃສແດ່? ນີ້ບໍ່? ໂດຍ. ປ່ຽນໃໝ່ແລ້ວບໍ່? ໃສ່ຢູ່ນີ້ ແລ້ວກໍໃສ່ຢູ່ຫັ້ນ ປ່ຽນໃໝ່ ແລ້ວເພິ່ນວ່າໃສ່ເບື້ອງດຽວ ເບື້ອງນີ້ມັນໂຊ ເບື້ອງນັ້ນມັນບໍ່ໂຊ ເພິ່ນວ່າ. ໃສ່ຂອງແມ່ ແຕ່ວ່າປ່ຽນ ເຈົ້າ ໃຊ້ມັນຕົວນີ້ໄປ ຫຼືຕົວນັ້ນໄປ ແຕ່ວ່າຕົວມາ 240 ຊຸດຕົວຂອງອັນດຽວ ມັນໄດ້ຕອກໄມ້ນັ້ນໃສ່ຕິ. ໃສ່ບ່ອນ ຊິໄວ້ວົງກົບນີ້ແຫຼະ. ຕະປູອີຫຍັງ? ຕະປູ. ໄມ້ເນາະ ເພິ່ນກໍເອົາເຂົ້າມາໃໝ່ເນາະ. ຈ່າຍແລ້ວບໍ່ເງິນ? ຈ່າຍແລ້ວ. ໄປສັ່ງເອົາບໍ່ ຫຼືເຂົາມາສົ່ງໃໝ່ນີ້? ທຳອິດເພິ່ນວ່າຊິມາສົ່ງ. ໂອ້ ແລ້ວບັດນັ້ນເພິ່ນວ່າລົດອັນນັ້ນຫັ້ນບໍ່ຕິດ ກໍເລີຍວ່າໄດ້ຫາພີ່ນ້ອງໄປເອົາໃຫ້ ໃສ່ນ້ຳມັນລົດໃຫ້ເພິ່ນ ຫາເພິ່ນໄປເອົາ. ຖືກໂຕເທົ່າໃດ? ໂຕ 80. ໂຕ 80 10 ໂຕ 800,000 800,000 ພີ່ນ້ອງເອີຍ. ກໍງາມຢູ່ໄມ້ພີ່ນ້ອງ ເພາະວ່າຢາກໃສ່ອັນນີ້ແຫຼະ ເອີ້ນວ່າອີ່ສັງວະ ຮ້າວບໍ່? ລູກຕັ້ງເນາະ ໃສ່ລູກຕັ້ງ ເສີມລູກຕັ້ງພີ່ນ້ອງເອີຍ ເພາະວ່າແຜ່ນລຽບມັນບາງ. ເສີມມັນ ເສີມມັນ ເສີມໃຫ້ມັນເປັນທີໆ. ແມ່ນ. ຕົວນີ້ມັນໃສ່ໄດ້ບໍ່? ລູກຕັ້ງ ເຂົາເອີ້ນອີ່ສັງເພິ່ນ? ຕົວນີ້ລູກຕັ້ງ ກໍຍັງຕົວນີ້ລູກຕິ່ງ ເຂົາເອີ້ນລູກຕິ່ງ ຈັກແຫຼະ. ລູກຕັ້ງ ລູກຕັ້ງ ຕັ້ງເດີຕົວນີ້. ຕັ້ງເນາະ. ລູກຕັ້ງ ລູກຕິ່ງຊິແບບໂຊເອົາແນວນີ້. ລູກຕິ່ງ ຕິ່ງໂຊ ຕິ່ງນີ້ຊິໂຊເນາະ. ມື້ນີ້ເອົາທາງນີ້ກ່ອນພີ່ນ້ອງເອີຍ. ມື້ນີ້ຈັກຊິໄດ້ຫຼືບໍ່ນີ້ ແຕ່ວ່າໃສ່ກໍບໍ່ຫຼາຍດອກ ສອງສາມແຜ່ນເນາະ ສອງສາມແຜ່ນກໍຈະໝົດແລ້ວເດ້. ອັນລະ ໃສ່ທາງນອນຫຼືທາງຕັ້ງ? ງົງຕາຍແລ້ວ. ໄດ້ ຂ້ອຍຍັງບໍ່ທັນ ມັນບໍ່ 60 ໂອ້ ຈະຈຽນກ່ອນບໍ່? ຂ້ອຍຈຽນແລ້ວ ບໍ່ທັນໄດ້ຕັດ. ໂອ້ ລໍ້ແມັກເນາະ. 74 ນຳກວ້າງ ກວ້າງນີ້ໄດ໋. ຫ້ອງຕົວນີ້ບໍ່ ເທົ່າແທ້. ບໍ່ ຂ້ອຍຊິໃສ່ເບື້ອງຫຼັງກ່ອນ ຂ້ອຍໃສ່ເບື້ອງຫຼັງກ່ອນ. ເອີ ເບື້ອງນີ້ຊິຕັ້ງວາງກົບນີ້ເລີຍ. ນີ້ເດ້ ຕົວນີ້ເດ້ ເບື້ອງນັ້ນກໍໄດ້ຄືກັນ. ນີ້ຕັ້ງວາງກົບນີ້ແທກນະ. ຍັງ ເອົາຕົວນີ້ ຕັດລົງ 9 ເຊັນນະ ຕັດແປ້ນລົງ. ເອີ ອັນທີ່ວ່າໃສ່ເບື້ອງນີ້ນະ ເບື້ອງນີ້ນີ້ເດ້. ເອົາ ຕັດກ່ອນ ໃສ່ຄຳເທິງກ່ອນ. ໃສ່ວົງກົບກ່ອນເນາະ. ເອີ ເບິ່ງແທກຄືຊິໄດ້ພື້ນກ່ອນ ພື້ນນະ. ເອີ ມັນຊິວ່າປານໃດ ໃຫ້ຕົງສີນີ້ເດ້. ແມ່ນ ປຽກເນາະ. 9 ເຊັນ. ຄືບໍ່ຊື້ເນາະ. ເອົາອອກເລີຍຕະປູ. ເອີ ບໍ່ສະ ດຽວມີກໍຈະວ່າມີຄູ່ອັນນັ້ນເລີຍ ຕະປູ. ລຸງ ໂອ້ ເອົາຕົວນີ້ຊື້ໄປເຊວ. ເອົານີ້ເບິ່ງ. ໂອ້ ໂອ້ ໃສ່ເບິ່ງນີ້ເປັນໄດ. ມັນບໍ່ເຕັມດອກ ຕົວນີ້ ຢ່າໄປຢ່າງເຮົາໄດ້ຕື່ມ. ຫັ້ນນະ ດຽວຊິມາແປງນີ້ລົງ ບັດໃສ່ໃໝ່ແລ້ວຄັບ. ເປັນບ້າວ່າເຈົ້າຄືເວົ້າຜູ້ດຽວ. ເອົ້າ ເລີຍ ພີ່ນ້ອງ. ບໍ່ວ່າ ກຳໄລຊິຕັດນີ້ນະ. ໃຫ້ບ່າວສາຍເຮັດກ່ອນເນາະ. ຕົວນີ້ແທ້ເລີຍບໍ່? ຕັດໄດ້ເນາະ. ເອີ ຕົວນີ້ໄດ້ ຕົວນັ້ນ ແທກເລີຍ ມາຕັດເອງ. ໃຄແຕ່ວ່າໄມ້ມັນອ່ອນ. ໄມ້ຍັງດິບຕິ ໄມ້ນີ້ ຍັງດິບ. ບໍ່ທັນແຫ້ງຊັ້ນນະໄມ້. ບໍ່ວ່າຊິກິນເນາະ ມອດຢູ່ເທິງ ກິນກໍຈູດມັນເລີຍ ຈູດມອດ ເອົາຢາມາສີດເນາະ. ທາສີກະອັນນັ້ນ. ທຳໄງ ບໍ່ມີວິກເນາະ. ຕັດໄມ້ ຕັ້ງວົງກົບກ່ອນພີ່ນ້ອງເອີຍ ແລ້ວຈັ່ງແອ້ມ. ທາງນີ້ຕິ ເຫັນນະ. ມີເລກ ແລ້ວມັນສະຫຼຸດອີກ. ແທກອັນນັ້ນໂລດ ຂີດນອກເອົາ. ເອົາ 73 ເລີຍຊະ ເພື່ອຕັດ. 73 ມັນຊິອັນນັ້ນອີກ ມັນຊິຈະເຂົ້າ ມັນຊິບໍ່ໄດ້ອີກ. ຈະຂີດນອກບໍ່ສະ? ຂີດນອກນັ້ນແຫຼະ. ບໍ່ ນ້ຳມັນແຊມເລີຍ. ປາກຊີແຊມ. ນີ້ບໍ່ໄດ້ ເບິ່ງເຂົ້ານະ ຈຽນຈະເສຍເຂົ້າບໍ່ໄດ້ ຈະຊິຈຽນຍາກ. ເອີ ເອົາອອກເອີ. ມື້ນີ້ຊິແອ້ມເບື້ອງ ໄປຕັດເສັ້ນນີ້ ທາງໜ້າກ່ອນພີ່ນ້ອງເອີຍ. ນີ້ກັບທາງໜ້າກັບຫ້ອງໃນ ແຕ່ວ່າເບື້ອງທາງຫ້ອງ ທາງຫ້ອງທາງຫຼັງນີ້ ຊິຫ້ອງທາງຫຼັງທາງນີ້ຊິເບິ່ງກ່ອນພີ່ນ້ອງ ຖ້າວ່າແລ້ວຈັ່ງຄ່ອຍອັນນັ້ນໄປເລີຍເນາະພີ່ນ້ອງເນາະ. ເອົາໄດ້ບ່າວຊາຍ. ກະທັນຮູ້ຄືກັນ ຖ້າມາກະອາດຈະເຫັນ ແຕ່ວ່າ ໂອ້ ຕັດໄມ້ບໍ່ຖືກ ຕັດໄມ້ກໍບໍ່ຖືກ. ເອົາ 200 220. ເຂົາຢູ່ບໍ່ ບໍ່ຊື້ເດ້. ເອົາຕັດ 220. 220. ຕັດອອກວ່າບໍ່ ຕັດອອກນິດໜຶ່ງ. ຕົວນັ້ນມັນຄືມັນຍາວ ແຕ່ຫຼ່ຽມຕົວນັ້ນ ຮະ ເອີ. ໜ້າຈະແມ່ນໄມ້ບາກ ໄມ້ບາກ. ແທກໄມ້ໄດ້ ຕັດລະຜິດລະໄດ້ນີ້. ເສຍດາຍໄມ້ໄດ໋. ຕັດຢູ່ ມັນຕັດໂລດນະ ບໍ່ໄດ້ເປັນແທ້. ບໍ່ໃສ່ ໃສ່ບໍ່? ບໍ່ໃສ່ ກໍເລີຍບໍ່. ຕັດເສັ້ນບໍ່ເປັນ. ບໍ່ນະ ນີ້ ໂຕນີ້ ຈະຕັດໂຕນີ້. ໂຕນີ້ແທກໄມ້ໃສ່ບໍ່ ຊິຕັ້ງວົງກົບນີ້ ແທກໃສ່ໄມ້. ຢູ່ກ່ອນ. ຄູ່ແປດ ຄູ່ແປດຊາວ. ບໍ່ຖືກອັນນັ້ນນະເວີຍ 81 ນັ້ນນີ້ ຫວ່າງມັນນີ້. ທາງນີ້ກໍມ້າງໝົດພີ່ນ້ອງເອີຍ ໃສ່ ແຕ່ວ່າເບິ່ງນີ້ມັນກໍວ່າ ແຕ່ວ່າຈະໄດ້ຕັ້ງຕັ້ງໄວ້ເດ້ ວ່າມຸງສັງກະສີໃໝ່ກໍຮຽບຮ້ອຍໝົດພີ່ນ້ອງ ວານນີ້ ມື້ນີ້ສືບຕໍ່ແອ້ມ ແຕ່ວ່າແປ້ນຕົວເກົ່ານີ້ຊິບໍ່ໄດ້ເອົາອອກພີ່ນ້ອງ ຊິປະເລີຍ ເພາະວ່າເພິ່ນຊິໃສ່ແຜ່ນລຽບເລີຍນະພີ່ນ້ອງ. ແຕ່ວ່າແປ້ນຍັງດີຢູ່ພີ່ນ້ອງເອີຍ ໃສ່ແຜ່ນລຽບເລີຍ. ຈ້ຳໄວ້. ເອົາ 50 50 ຄູ່ສາມ 50 ເອົາ ຈົບອອກ ຄູ່ແປດ 50 ສາມ 50. ກະແນ່ແຕ່ທາງພີ່ນ້ອງເພິ່ນເຕັມໃຈມາຊ່ອຍພີ່ນ້ອງເອີຍ ເພິ່ນບໍ່ໄດ້ໃສ່ ບໍ່ໄດ້ຈ້າງບໍ່ໄດ້ສັ່ງ ເຕັມໃຈມາຊ່ອຍທາງນ້ອງເພິ່ນ ອີ່ຕົນນ້ອງເພິ່ນນີ້ແຫຼະ. ເອົາໄປ ຕົວເອງ ກັນບໍ່ 190 ກັນບໍ່ 129 ກັນບໍ່ ຈະໄດ້ ມັນຊິມາກັນບໍ່ແທກເບິ່ງນີ້ ຢູ່ນີ້ ຖ້າວ່າມັນໃສ່ບໍ່ໄດ້ກໍເອົາອອກເລີຍໄມ້ອັນນີ້. ແນ່ ມັນ 128 ໄດ້ຢູ່. ອັນນີ້ໄດ້ ເງົາມັນບໍ່ຄືກັນນະ ພວກເງົາ ມັນໄດ້ຢູ່ບໍ່? ເພາະວ່າມາໝອກໝົດແລ້ວໄມ້ນີ້ກໍ ໄດ້ຢູ່ ທາງນີ້ພົ້ນບໍ່ພະ. ຫາກໄດ້ຢູ່ ຢູ່ໃນ ວ່າກະເທີນຕອກ ຕອກເລີຍ ອອກເລີຍ ມີຕອກ ຕອກຕະປູນີ້ ຂີ້ຫຼາຍຫຼາຍ ບໍ່ມີເນາະ ຖືກຕອກຖືກເຕະ. ສຸດຜູ້ຊິມາຢູ່ໄດ້. ພຸ້ນຕະປູນີ້ກໍສອດອອກມາທາງນີ້. ມື້ນີ້ບໍ່ແພງ ບໍ່ແພງ. ຝົນຕົກບາງຢ່າພີ່ນ້ອງເອີຍ. ຝົນຕົກບໍ່ ຢູ່ພຸ້ນບໍ່ຕົກ? ຕົກ. ຕົກແຮງທາງນີ້. ດິນກໍຕົກ ແຕ່ວ່າບໍ່ດົນພີ່ນ້ອງ ພໍແຕ່ສ່ຳດິນຊຸ່ມນີ້ແຫຼະ. ເອົາ ທາງບ້ານ 70 81 ເດີ. 70 81 ປ້າຍມັນຈຸດຫັ້ນນີ້ ເຕັມເລີຍເນາະ. ບໍ່ຊື້ວ່າໄປຕັດແທ້ນີ້ ບໍ່ຊື້ກໍຕັດ ປ່ຽນໃໝ່ ລັອກເລີຍ. ຮະ ປ່ຽນໃໝ່ ກໍບໍ່ຊື້ກໍໄດ້ຄືກັນນະ ມັນກໍໄດ້. ບໍ່ຊື້ກໍໄດ້ຢູ່. ລົງ ລົງ ລົງ. ໃຫ້ມັນແຈບ ແລ້ວເວີຍ. ເວລາເຮົາຕອກ ຕອກມັນກໍດຶງໃສ່ເອງ ໃສ່ວົງກົບ. ເນາະ ເອົານະ 70 ກັບ 81 ບໍ່? ຕັດເທົ່າໃດນີ້? 70 81 ບໍ່ຮູ້ 70 81 ບໍ່ໄດ້ຢູ່ນັ່ງຕໍ່ ຈົບຈັ່ງນີ້ ຈົບຈັ່ງນີ້. ແອບແປງງາມແລ້ວ. ໜຶ່ງນີ້ງາມ ສອງມາກໍມັນຊິເຢັນ ມັນຊິບໍ່ຄ່ອຍ ຊິບໍ່ໄດ້ໄປເຮັດງານ ແລ້ວຄືວ່າ ເປັນທີ່ຂະຫຍາຍຢູ່ນີ້. ຂ້າງນອກງາມ ຫຼາຍກວ່າເດີ ຕົກແຕ່ງ ຂ້າງໃນກໍຄືອັນນັ້ນເນາະ. ເຫັນຕາໄຟຊື່ແລ້ວຍັງຄາຕະປູ ຕະປູໄດ້ບໍ່? ເທົ່າໃດ? 80 80 81 ຕິ. 70. ໂອ້ຍ ຂອງໂຕ ນີ້ ເອົາດີໄດ໋ ເອົາດີໄດ໋. ໂຕນີ້ຫັ້ນ 81 ໂຕນີ້. ລົງ ລົງ ຂຶ້ນມາ ມາ ມາກ່ອນ ຊັບນຳແມ່ ໄປຖາມແມ່ໄວ້. ເອົາໂຕນີ້ບໍ່? ໃຫ້ແມ່ວ່າປະຢູ່ເຮືອນ ໄປຢູ່ໃສ ໄປຖາມແມ່ກ່ອນ. ພີ່ນ້ອງເອີຍ. ແຕ່ວ່າຕອນໝ້າງຫັ້ນ ບ່າວມິກກໍບໍ່ໄດ້ຖ່າຍເນາະ ວ່າທາງບ່າວປ້ອງເພິ່ນໝ້າງ ພີ່ນ້ອງເອີຍ. ເພາະວ່າແລ້ວຕົວນີ້ເຮົາຕ້ອງຕັດ ແລ້ວຕົວນີ້ເຮົາຕ້ອງໄດ້ປາຕົວນີ້. ຄັນວ່າໄມ້ບໍ່ດິບນີ້ ມັນໄດ້ຕັດ. ໄມ້ໃໝ່ເນາະ ໄມ້ນີ້. ໄມ້ໃໝ່. ບໍ່ຊື້ສ່ຳຕັດນີ້ກະ. ໂອ້ຍ ບໍ່ຊື້ ຊິໄດ້ເອົາຜ້າແປງນະ. ເບິດແລ້ວບໍ່ລູກ? 80 ນີ້ຕັດໜຶ່ງ ນີ້ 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 ຮະ 81 81 ເອີ ໄປ ແລ້ວກໍ 70 81 ຕັດຜິດລະ. ເອົາ 82 ເລີຍ ເປັນໄດ້ພໍດີເລີຍ. ໂອ້ 82 ຊິຍາວກວ່າແລ້ວ ຈະຊິໄປຕັດອີກ 82 ແຕ່ພວກນີ້ຕັດໃໝ່ ຕັດໃຫ້ມັນເຕັມ 81 ຫັ້ນເລີຍ. ເອົາ ບໍ່ແມ່ນໄປ 81.5 ເອົາ ເອີ ນັ້ນນະ. ແທກກັນນະ ກໍຂີດເອົາກໍໄດ້. ລອງມາສະເໝີໄດ້ຕິ ຢ່າເຂົາຈ້ຳໄດ້ຕົວນັ້ນ ຢ່າວ່າກ່ອນດີກວ່າ ເອີ. ແນ່ນອນ. ຕັດຜິດພີ່ນ້ອງເອີຍ ຢ່າງນີ້. ຄັນຜິດກໍໃສ່ປ່ອງໃໝ່ໄດ້ຕິ? ໄດ້ຢູ່. ກໍຍັງດີຢູ່ພີ່ນ້ອງ. ຂອງມັນຍາວເດ້ ມັນສັ້ນມັນບໍ່ໄດ້ ຍາວໄດ້. ໂອ້ຍ ງົດອີກແລ້ວ. ເລີຍງາມຈ້າ. ຢຽບຕີຕີນ. ໂອ້ຍ. ຊິ ນ້ອງກໍມີຊິຖ່າຍເປັນຕອນເປັນຕອນເນາະພີ່ນ້ອງເນາະ ຖ້າຊິຖ່າຍໄປເລີຍມັນກໍຄລິບຊິຈົບກ່ອນ ນາທີກໍຊິຫຼາຍ ບໍ່ໄດ້ ບໍ່ທັນແລ້ວກໍຊິຖ່າຍເປັນຕອນກ່ອນພີ່ນ້ອງ. ຈ້າ ເປີດ. ໃຫຍ່ກຸ້ມ. ສີມືບ່າວມິກບໍ່ທຳມະດາເດ້ ຊ່ຽວຊານ. ຜ່ານອໍເດີ. ເອົາແຫຼະ ເອົາຕົວໃດ ເອົາຕົວໃດ ເອົາ. ນ້ອງຊື້ມາໃຫ້ອີກແລ້ວພີ່ນ້ອງເອີຍ. ເອົາ M100 ບຳລຸງ. ເອົານ້ຳມະພ້າວແລ້ວ. ເອົາ ບໍ່ M100 ເມົາແຕ່ວານນີ້. ນີ້ຂໍກິນນ້ຳສົ້ມກ່ອນພີ່ນ້ອງ ຮູ້ສຶກຂາດສົ້ມ. ຖາມເຂົາເບິ່ງເຂົາເຊົາເລີຍບໍ່? ຂອບໃຈນ້ອງເພິ່ນ. ນ້ອງບຸດ ຖາມບ່າວຊາຍ ມຶງເອົາເລີຍບໍ່? ສົ້ມຜົນລະໄມ້ ອັນນີ້ມູນ. ແທກເລີຍ ແທກເລີຍບໍ່ໄດ້. ບໍ່ແລ້ວ ຕ້ອງແທກແຕ່ເທິງກ່ອນແລ້ວ ບ່ອນ. ໂອ້ ພີ່ນ້ອງເອີຍ ກຳລັງຕັດໄດ້ແຜ່ນໜຶ່ງ ວ່າຊິເອົາຂຶ້ນໄປ ຝົນກໍຕົກລົງມາອີກ ພີ່ນ້ອງນີ້ ເບິ່ງ ເອົາ ຫວ່າງຢາກໍຕົກມານີ້ກໍຕົກອີກ ພີ່ນ້ອງເອີຍ ຝົນ ຖືວ່າຊຸ່ມເຢັນອີ່ຫຼີມື້ນີ້ ສອງເທື່ອຕົກນະ. ໄປ ພີ່ນ້ອງ ມີແຕ່ຊິຂຶ້ນໄປເທິງເຮືອນກ່ອນເນາະ ກະ ຕິດກົງກົບ ພໍດີລຽບຮ້ອຍພີ່ນ້ອງ ພໍດີຢາກໍຕັດແຜ່ນລຽບກ່ອນພີ່ນ້ອງເອີຍ. ນີ້ກໍຊິພັກຜ່ອນກິນເຂົ້າກ່ອນ ເພາະວ່າຝົນກໍຕົກແຮງອີ່ຫຼີພີ່ນ້ອງ. ໂອ້ ແຕ່ວ່າ ເດີພີ່ນ້ອງ ກິນເຂົ້າເດີ ກິນເຂົ້າພີ່ນ້ອງເອີຍ ກິນເຂົ້າເດີ ເມນູສັງ? ຮະ? ເມນູຫຍັງ? ເມນູ ອ່ອມຫອຍ ອ່ອມຫອຍຈູບ ຫອຍຈູບຂີ້ຂົມພີ່ນ້ອງ ກັບຂົ້ວຊີ້ນໝູ. ກິນເຂົ້າແລ້ວກໍຊິແອ້ມເລີຍພີ່ນ້ອງ ເພາະວ່າຕິດວົງກົບລຽບຮ້ອຍແລ້ວເນາະພີ່ນ້ອງເນາະ. ຕິດວົງກົບລຽບຮ້ອຍແລ້ວ ກໍມີແຕ່ຊິ ເນາະ ກິນເຂົ້າກ່ອນ ແລ້ວກໍມີແຕ່ຊິແອ້ມ ບ່າວວິກຕັດລຽບຮ້ອຍເນາະ. ເຂົ້າຮ້ອນ ນ້ອງບຸດສະບາ ກັບບ່າວສາຍກິນ. ມາເດີ ມາເດີພີ່ນ້ອງ ກິນເຂົ້າເດີ ເປັນພີ່ນ້ອງ ກິນຢູ່ເຮືອນນ້ອງເພິ່ນຄືເກົ່າມື້ນີ້. ມາເດີພໍ່ແມ່ພີ່ນ້ອງ ກິນເຂົ້າຢູ່ເຮືອນນ້ອງບຸດສະບາເດີ. ກິນອ່ອມຫອຍກັບຂົ້ວຊີ້ນໝູເນາະພີ່ນ້ອງເນາະ. ບ່າວສາຍນີ້ຊິຫິວເຂົ້າແຮງຊ້ຳໜຶ່ງ ຫິວເຂົ້າແຮງ ຝົນຕົກແດດນຳ ປະທານປ່ອງເນາະ ຊິໄດ້ຊື່ປະທານປ່ອງ. ກິນໄດ້ບໍ່ມຶງ? ຊິເບຣກກິນເຂົ້າກ່ອນພີ່ນ້ອງເອີຍ ແລ້ວຄ່ອຍຖ່າຍໃໝ່ເນາະພີ່ນ້ອງເນາະ. ດົນແລ້ວໄດ້ບໍ່ໄດ້ກິນອ່ອມຫອຍ ພີ່ນ້ອງເອີຍ. ກິນເຂົ້າກ່ອນ. ໂອເຄພີ່ນ້ອງ ວັນນີ້ກໍຊິໄດ້ຈົບຄລິບກ່ອນເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ກໍມີແຕ່ຊິສືບຕໍ່ເລີຍເນາະ ເຮັດວຽກຊ່ອຍທາງທີມງານ ຫຼືວ່າທາງບ່າວສາຍຊັ້ນແຫຼະ ກໍຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ກໍມີແຕ່ລໍລຸ້ນເບິ່ງຄລິບຕໍ່ໆເນາະ ຫຼືວ່າຄລິບໜ້າພີ່ນ້ອງ. ຄລິບນີ້ກໍບ່າວມິກກໍຊິໄດ້ຈົບຄລິບກ່ອນພີ່ນ້ອງ. ກ່ອນອື່ນໝົດກໍຂໍຂອບໃຈຜູ້ໃຫຍ່ໃຈບຸນທຸກໆທ່ານ ແລ້ວກໍ FC ທຸກໆທ່ານທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ຝັ່ງໄທຫຼືຝັ່ງລາວ ກໍຂໍອວຍພອນໃຫ້ FC ທຸກໆທ່ານ ຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ເຮັງໆ ປັງໆ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງໃຈປາດຖະໜາ ເງິນຄຳໄຫຼມາເທມາ ຢ່າເຈັບຢ່າຈົນ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ສາທຸນະ. ຄລິບນີ້ບ່າວມິກກໍຊິໄດ້ຂໍຕົວລາເນາະພີ່ນ້ອງເນາະ ໄວ້ພົບພໍ້ກັນຄລິບໜ້າ ຫຼືຄລິບຕໍ່ໆໄປ. ກໍຝາກເປັນກຳລັງຈິດກຳລັງໃຈໃຫ້ບ່າວມິກແດ່ເດີພີ່ນ້ອງເອີຍ. ກໍຊິໄດ້ຈົບຄລິບກ່ອນ ແຕ່ວ່າພຸ້ນແຫຼະ ຄລິບໜ້າພີ່ນ້ອງພໍ້ກັນ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ ບາຍບາຍ.